ໂອ້ ໄປຊື້ມື້ນັ້ນກະແມ່ລືມຊ້ຳ ປະຢູ່ຫັ້ນ. ເຮັດແນວໃດມື້ນີ້? ເງິນນັ້ນ ງົວສອງໂຕ. ຮະ ຂໍໃຫ້ງົວ. ໃຫ້ ທີ່ຈິງນະ ອັນນີ້ເປັນລູກທາງແມ່ ອັນນັ້ນລູກທາງພໍ່ເນາະ. ແມ່ນ. ໄດ້ຈັກໂຕລະ? ໂປນລຳ ປາຍລຳ. ບັນຍາກາດທ້ອງຟ້າສົດຊື່ນແຈ່ມໃສ ພີ່ນ້ອງ, ມື້ນີ້ມີຝົນໂປຍປາຍລົງມາເລັກໆນ້ອຍໆເນາະ. ບັນຍາກາດມື້ນີ້ຖືວ່າຊາວບ້ານບໍ່ໄດ້ຄ່ອຍໄປໃສ ເພາະວ່າເພິ່ນຄະລຳດິນມື້ນີ້ ເນື່ອງຈາກວ່າເປັນຝົນຕົກໃໝ່ເນາະ, ຝົນຕົກໃໝ່ແມ່ນຄະລຳດິນ ແມ່ນບໍ່ໄດ້ໄປໃສເນາະ. ມື້ນີ້ນ້ອງໆເພິ່ນຢູ່ເຮືອນເນາະ ນີ້ກັບຄອບຄົວພໍ່ແມ່ ນີ້ ຢູ່ຄົບເລີຍເນາະ. ໂອ້ ຕຳຊີ້ນແຜ່ນແພ. ນາວ ໄຫ້ແລ້ວ ນາວ ງຽບນະ ແປະເດ້. ໂອ້ ນ້ອງຍາມກໍເຮັດເປັນເນາະ. ໂອ້ ຍາມກໍເປັນ ຍູ້ກໍເປັນພີ່ນ້ອງ ທັງຍາມທັງຍູ້. ເອົາໄປນຸ່ງໂສ້ງໃຫ້ກ່ອນນະ ສະກັດໂສ້ງໄວ້ ສະກັດໂສ້ງ ສະກັດໂສ້ງເດີ. ມີສີທອງສີຫຍັງໝົດເນາະ ຄົບໝົດເລີຍເນາະ ສີເນາະ. ນີ້ເພິ່ນຊິເຮັດຊີ້ນໝົກນີ້ ຝ້າຍນີ້ແມ່ນຊື້ມາແຕ່ໃສຝ້າຍນີ້? ຮະ? ຢູ່ໃນເມືອງ. ໂອ້ ເຂົາເຈົ້າຂາຍກໍ່ເທົ່າໃດ? 25,000. ກໍ່ 25. ໂອ້ ໄປຊື້ມື້ນັ້ນກະແມ່ລືມຊ້ຳ ປະຢູ່ຫັ້ນ. ເຮັດແນວໃດມື້ນີ້ ໄປເອົາແລ້ວ? ບໍ່ ຍັງ ຈັກລະມາຈັກບໍ່. ຄືວ່າເຫັນມາຫຼາຍເລີຍເດ້ ເຫັນເປີດຮ້ານຫຼາຍເລີຍເດ້. ເຂົາໄປເລາະມື້ເຊົ້ານີ້. ຢ້ານເຂົາອັນລືມແລ້ວດົນແລ້ວ. ແນ່ນອນແຫຼະ. ຊື້ໝົດເທົ່າໃດນັ້ນ? ຊື້ກໍ່ໄໝ? ສາມກໍ່ 70 ປາຍພັນ. ໂອ້ ເນາະ ແລ້ວວັບບາດນີ້ ຊື້ແລ້ວພະລືມອີກເນາະ ໃຈລະເມີບໍ່? ໄປເອົາໄປແລ້ວ ເຂົາເມືອແລ້ວ. ໂອ້ ຖ້າເຈົ້າກັບໄປເອົາແລ້ວ ເຂົາເມືອແລ້ວ. ແມ່ນ. ເຂົາອັດແລ້ວ ເຂົາປິດແລ້ວ ປິດຮ້ານແລ້ວ. ແມ່ນ. ເລີຍບໍ່ໄດ້ຊ້ຳເນາະ. ພີ່ນ້ອງ ໂອ້ ຜູ້ເອື້ອຍນະໄປແລ້ວເນາະ ຜູ້ເອື້ອຍນະໄປຫາກິນແລ້ວ. ຫາກະປູ ຫາຂຸດກະປູ ຫາຂຸດອາລຽງ ອາລຽງກະປູ. ນີ້ ໄດ້ໄປຈື່ ຈື່ຢູ່ບໍ່? ອ້າຍກໍຈື່. ຈະໄດ້ຖາມໄປຖາມມາບໍ່ຈື່ຊະນີ້ເນາະ. ລືມພໍແຮງແລ້ວເນາະ. ຕຳທຸກປີບໍ່ນີ້? ແມ່ນ. ແຕ່ລະປີຕ້ອງໄດ້ຕຳ. ຄືເຮົາເຮັດຄືຈັ່ງຊີ້ແລ້ວນີ້ ແຍກສີຈັ່ງຊີ້ແລ້ວເອົາໄປໃສ່ນັ້ນ ໄດ້ຈັກຜືນ? ບັດເຮົາຕຳແລ້ວໝົດເລີຍນີ້ ເຮັດໄດ້ຈັກຜືນ? ນີ້ປະມານແປດເກົ້າຜືນ. ໂອ້ ແປດເກົ້າຜືນ. ຍຸເຄີຍນຸ່ງບໍ່ ສິ້ນຈັ່ງຊີ້? ເຄີຍ. ດຽວນີ້ກໍມີບໍ່? ບໍ່ມີ. ມີ ແຕ່ວ່າບໍ່ໄດ້ເຮັດ. ບໍ່ ສິ້ນທີ່ວ່າເຈົ້າຕຳລຽບຮ້ອຍແລ້ວ ເຈົ້າເຄີຍນຸ່ງເຄີຍຫຍັງຢູ່ເທິງເຮືອນນີ້ ແບບເຈົ້າພັບເຈົ້າຫຍັງໄວ້ຍັງມີແມ່ນບໍ່? ແມ່ນ. ເຈົ້ານຸ່ງ ໂອ້ ຢາກເຫັນເຈົ້ານຸ່ງເນາະ ຈັກຄືຊິງາມເນາະ. ງາມບໍ່? ຊິດໃໝ່. ກະເພາະລືມ ບໍ່ຮູ້ເນາະ. ອັນນີ້ເດ້ຊະ ອັນນີ້ຊື້ເອົາບໍ່? ຊື້ເອົາ. ຊື້ເອົາ. ເອົາ ຊື້ຢູ່ຕະຫຼາດບໍ່? ແມ່ນ. ຫຼືວ່າເຂົາມາຂາຍຢູ່ບ້ານ? ຊື້ຢູ່ຕະຫຼາດ. ຢູ່ຕະຫຼາດ. ດົນແລ້ວ. ໂອ້ ຜືນເທົ່າໃດໂຕນີ້? 130,000. 130,000. ໂອ້ ຫຼືປະມານຜືນລະ 200 ກວ່າບາດພີ່ນ້ອງເນາະ. ນີ້ຜືນນີ້ ຜືນທີ່ນ້ອງຍຸເພິ່ນນຸ່ງຢູ່ນີ້ເນາະ ນີ້ຜືນ 130,000 ກີບ. ຖືວ່າກໍບໍ່ແພງ ແຕ່ວ່າຈະເປັນສິ້ນທີ່ວ່າຊົງໜ້າຈະແມ່ນໂຮງງານແມ່ນຫຍັງຕຳ ແມ່ນຫຍັງເປັນຜູ້ຕຳ ຜູ້ອອກແບບ. ແຕ່ໂຕນີ້ແມ່ນຝີມືໂດຍສະເພາະ ແຕ່ເສຍດາຍບໍ່ແມ່ນໄໝມ້ອນ. ຖ້າເປັນໄໝມ້ອນທີ່ໄໝລ້ຽງມ້ອນ ໂຕເຮົາເຮັດເອງນີ້ຄືຊິຄັກເລີຍ. ໂຕນີ້ຈະເປັນຜ້າຝ້າຍຢູ່ຕະຫຼາດ ແລ້ວເພິ່ນເອົາມາເຮັດເອົາໂຕນີ້ ໂດຍພູມປັນຍາຂອງຊາວບ້ານເນາະ. ຖືວ່າຊື້ນີ້ກໍຄຸ້ມຢູ່ ພິ່ນຊື້ກໍ່ນີ້ໝົດປະມານຈັກແສນນີ້ ຈຶ່ງມາເຮັດແບບນີ້ໄດ້? ນີ້ປະມານ 400,000 ປາຍ. ໂອ້ 400,000 ປາຍ ໄດ້ສິ້ນແປດຜືນເນາະ ໄດ້ສິ້ນເຈັດແປດຜືນພີ່ນ້ອງ. 400,000 ໂຢ ກໍຖືວ່າຖາມວ່າຄຸ້ມບໍ່ ກະຄຸ້ມຢູ່ພີ່ນ້ອງເນາະ. ກໍຊິຕົກຢູ່ 400,000 ຕົກລາວໆຢູ່ຜືນໜຶ່ງ ຜືນລະເກືອບ 200,000 ໂອ້ ບໍ່ແມ່ນ 200,000 ພີ່ນ້ອງ ແປດຜືນກໍຕົກປະມານຜືນລະ 50,000 ກີບ 400,000 ປາຍ. ຖ້າໄປຂາຍນີ້ ຂາຍຜືນເທົ່າໃດບາດນີ້? ບໍ່ເຄີຍ. ບໍ່ເຄີຍຂາຍ. ນຸ່ງເອງ. ມີແຕ່ນຸ່ງເອງ ຕະເບີມນຸ່ງເບີມ. ເອີ ໄປຊ່ອຍດອງ. ເອີ ໄປຊ່ອຍດອງ. ຊ່ອຍດອງເຂົາ ແລ້ວເຂົາ ລູກເຂົາຜົວລະ ເຂົາໄປຊ່ອຍ. ຊ່ອຍຄືນເນາະ. ແມ່ນ. ແພງກໍຄືກັນ. ແພງກໍຄືກັນ. ແພງຢູ່ບໍ່ຄ່າດອງລູກສາວຜູ້ກ່ອນນະ? ເທົ່າໃດຄ່າດອງລູກສາວຜູ້ກ່ອນນະ? ໄປດວງໃຈໄປແລ້ວ. ດວງໃຈໄປແລ້ວ ໄປລະ. ຮະ? ອະເລີຍເຍະເລີຍ. ຮະ? ເງິນນັ້ນ ງົວສອງໂຕ. ເອີ. ຮະ? ຂໍໃຫ້ງົວ. ເອີ ໃຫ້ງົວສອງໂຕ. ມີຫຍັງອີກ? ເງິນໄດ້ພໍດີ 6 7 ລ້ານ 7 ລ້ານ. ໂອ້ ເງິນ 7 ລ້ານ. ເອີ ງົວສອງໂຕ. ງົວສອງໂຕ. ແບ້ສອງໂຕ. ແບ້ສອງໂຕ. ສ່ຳນັ້ນບໍ່? ໝົດແລ້ວ. ໝົດ. ເຫຼົ້າເດຊະ? ເຫຼົ້າບໍ່ມີເຫຼົ້າ ມີແຕ່ເຂົາຊື້ເອງ. ເອີ ເຂົາຊື້ເອງ. ເອີ. ເອີ ເຫຼົ້າ. ເຈົ້າຂອງຄືກີ້. ເບຍເດຊະ? ເບຍບໍ່ມີ. ເອີ ເຫຼົ້າກໍບໍ່ມີ ແລ້ວເບຍແຮ່ງເຕັກແລ້ວເນາະ. ຖືວ່າເງິນນີ້ປະມານໝື່ນ ໄດ້ ຫຶ? ໄປຍົກໄດ້ອະມາ. ປະມານ ເງິນກໍປະມານໝື່ນປາຍກວ່າບາດພີ່ນ້ອງເນາະ ກັບງົວເນາະ ງົວສອງໂຕເນາະ. ນີ້ແຫຼະເຂົາເວົ້າວ່າ ຮັກດ້ວຍຄວາມພໍໃຈອີ່ຫຼີແທ້ໆເລີຍ. ຜູ້ນີ້ເດ້ ຜູ້ນີ້ກໍແພງບໍ່ຜູ້ນີ້? ເນາະ ດຽວນີ້ຜູ້ທີ່ຫຼາຍໆກໍເບິ່ງ ຄັນວ່າເຂົາກິນດອງນີ້ໝົດບ້ານນີ້ ໄປກິນໝົດຢູ່ເຮືອນນີ້ແຫຼະ. ແບບນັ້ນນີ້ມັນຕ່າງກັນເດ້. ແຕ່ກີ້ມັນຕ່າງ ດຽວນີ້ ໂອ້ຍ ຍາກເດີ. ຍາກບໍ່? ເອີ. ດຽວນີ້ເດ້ ເທົ່າໃດບາດນີ້? ດຽວນີ້ຜູ້ນີ້ປະມານເທົ່າໃດ? ຮະ? ບໍ່ ນ້ອງຢູນີ້ ໄດ້ແຕ່ຫົວເຮີໆເນາະ. ບໍ່ຮູ້ ກໍຄືໄດ້ຖາມແມ່ເຖົ້າເພິ່ນໄປແລ້ວນັ້ນແຫຼະ ໃນຄລິບວິດີໂອກ່ອນ ກໍຊິບໍ່ຫຼຸດລື່ນກັນດອກເນາະ ນ້ອງຢູເນາະ. ປະມານນັ້ນແຫຼະເນາະ. ປະມານນັ້ນໂອເຄບໍ່ ສ່ຳນັ້ນ? ຮະ? ຈັ່ງໃດກໍໄດ້. ຈັ່ງໃດກໍໄດ້ເນາະ ຂໍພຽງແຕ່ຮັກແທ້ເນາະ. ແມ່ນ. ບໍ່ໃຫ້ ຄວາມໝາຍຄື ຂໍພຽງແຕ່ກຸ້ມຢູ່ກຸ້ມກິນເນາະ. ແມ່ນ. ແຂກຄົນມາແລ້ວກໍພໍ ເພິ່ນວ່າ ປະມານນີ້ພີ່ນ້ອງ. ນີ້ສາວລາວເຜົ່າບຣູ ເງິນຄຳບໍ່ສຳຄັນເທົ່າຄວາມຈິງໃຈ ຄວາມຮັກຄວາມແພງເນາະ. ຖາມຫຍອກນ້ອງເພິ່ນເນາະ ເພື່ອອະນາຄົດ ເພື່ອມີໃຜສົນໃຈເດ້ ເພື່ອມີຄົນສົນໃຈເນາະ ນ້ອງຍາມເນາະ. ຍາມ 40. ຍາມ 40 ບໍ່? ເອີ 40 ລ້ານ. 40 ລ້ານບໍ່ຜູ້ນີ້? ຜູ້ເອື້ອຍ 30 ຜູ້ນີ້ 40. ເອີ ເອື້ອຍນັ້ນລາວ ຜູ້ກ່ອນນັ້ນ 30. ຜູ້ຫຼ້ານັ້ນ ຜູ້ຫຼ້ານະ 40 ເອົາແພງໜ້ອຍໜຶ່ງເນາະ. ເອີ ແມ່ນແຫຼະພີ່ນ້ອງ ເຂົາເອີ້ນວ່າລູກສາວຫຼ້ານີ້ ໃຜ ພໍ່ກໍຮັກແມ່ກໍຮັກເດ້. ເອີ ກໍເລີຍເອົາແພງໜ້ອຍໜຶ່ງ. ນີ້ ຜູ້ຈົບຜູ້ງາມພີ່ນ້ອງ ຢູ່ບ້ານນີ້ແຫຼະ. ໄປທາງນີ້ນີ້ໄດ້ບໍ່? ຮະ? ໄປທາງນີ້ແຫຼະ ອອກຊອຍຕົວນີ້ເລີຍບໍ່? ໄປໃສ່ບ້ານນັ້ນ ບ້ານປໍນອງບໍ່ຕົວນີ້? ແມ່ນ. ແລ້ວເຮົາລັດໄປໃສ່ ຕັ້ງອາໄລນ້ຳໄດ້ບໍ່? ໄດ້. ໄດ້ຄືກັນບໍ່? ທາງໃຫຍ່ແລ້ວເດ້. ທາງໃຫຍ່ແລ້ວ. ເອີ ເຂົາເຮັດຊອດຕັ້ງອາໄລນ້ຳເລີຍບໍ່? ແມ່ນ ແວ່ທາງບ່ອນໂຮງຮຽນ ບ້ານດາລານັ້ນ. ເອີ ແວ່ທາງນັ້ນ ແລ້ວກໍໄປຮອດບ້ານຕັ້ງອາໄລນ້ຳ. ໃສ່ບ້ານ ໄປບ້ານປໍນີ້ແລ້ວອອກໃສ່ພຸ້ນເລີຍ. ເອີ ຄັນໄປບ້ານປໍແລ້ວກະກາຍບ້ານປໍແລ້ວຮອດບ້ານ ອາລາ ບ້ານອາລາ ກໍບ້ານອາລານັ້ນແຫຼະ ທາງແວ່ບ່ອນຕັ້ງອາໄລ. ເອີ ບ່ອນແວ່ໄປຕັ້ງອາໄລນ້ຳນັ້ນໄດ໋. ຖາມເຂົາຢູ່ແຖວນັ້ນແຫຼະເນາະ. ແມ່ນ. ເຂົາຮູ້ແລ້ວເນາະ ເຂົ້າບ້ານເຂົາກ່ອນບໍ່ ຈັ່ງເຫັນທາງໃຫຍ່ນະ. ເອີ ບ່ອນໂຮງຮຽນນັ້ນ. ແມ່ນ. ເອີ ຮູ້ແລ້ວ ຮູ້ແລ້ວ ຮູ້ແລ້ວ. ໂຮງຮຽນແລ້ວ ຍັງລົງເລີຍທາງ. ເອີ ຮູ້ແລ້ວ ຮູ້ແລ້ວບາດນີ້. ເພາະວ່າຂ້ອຍຊິໂຄ້ງໄປທາງພຸ້ນ ອອກຕັ້ງອາໄລໄປພຸ້ນເລີຍເນາະ. ມື້ອື່ນເຈົ້າກໍຢູ່ເຮືອນບໍ່? ໄປທາງໄຮ່. ໄປທາງໄຮ່. ມື້ອື່ນນະ ໄປທາງໄຮ່ ທາງໄຮ່ ມື້ໄປທາງໄຮ່ ມື້ລະໄປທາງໄຮ່ ມື້ຫຍັງ ໂອ້ ກໍບໍ່ວ່າງຄືເກົ່າເນາະ ວ່າງແຕ່ມື້ນີ້ເນາະ. ແມ່ນ ວ່າງລະຫວ່າງມື້ນີ້ເລີຍ ມື້ນີ້ລະແມ່ນເພິ່ນວ່າງພີ່ນ້ອງເນາະ. ມາແຕ່ທາງໄຮ່ຈັກໂມງ? 4 ໂມງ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 ລະຮອດເຮືອນ ຫຼືວ່າ 4 ໂມງຮອດເຮືອນບໍ່? ໂອ້ ຮອດບ້ານຮອດເຮືອນນີ້ກໍ 5 ໂມງ. ຮອດເຮືອນລະ 5 ໂມງ ບໍ່ໄດ້ຍ່າງໄປອີກເດ້ ຍ່າງອີກເນາະ ຍ່າງ. ເອົາ 3 ໂມງຕອນແລງມາໃຫ້ຊິເດ້. ກໍວ່ານີ້ແຫຼະ ວ່າຊິລົມນຳເຈົ້າເບິ່ງນີ້ແຫຼະ ແລ້ວກໍ ເພາະວ່າຂ້ອຍຍັງຊິໄປຖ່າຍຄລິບ. ຄັນວ່າເຈົ້າວ່າຂໍຢູ່ມື້ນີ້ 3 ໂມງລະມາໄວກໍລະມາໄວ. ນັ້ນແຫຼະຈັ່ງວ່າ ເພາະວ່າບາງທີຂ້ອຍໄປຖ່າຍຄລິບແລ້ວຢ້ານມັນຊ້ານີ້ນະ ກໍມັນ ຄັນຊັ້ນກະ ຄັນບໍ່ໄດ້ມາມື້ນີ້ກະເປັນມື້ອື່ນຕອນ 3 ໂມງ ຖ້າເຈົ້າກໍມາໄວກໍໄດ້ເນາະ ຢ້ານຂ້ອຍໄປຖ່າຍຄລິບແລ້ວມັນຊ້າເດ້ ແມ່ນລະຫວາ? ແມ່ນ. ຄັນຊິມາມື້ນີ້ບາງເທື່ອບໍ່ທັນເດ້ເນາະ ມີແຕ່ມື້ຖ້າເຈົ້າໄປຖ່າຍໄປຕອນເຊົ້າ ແຕ່ເຈົ້າກໍມາໄວເອົາເນາະ ເອົາລູກສາວມານຳໄດ໋ FC ຢາກເຫັນໄດ໋ລູກສາວໄດ໋. ມີລູກສາວງາມແນ່ ຢາກຖາມຄວາມຮູ້ສຶກ ຖາມພໍ່ເພິ່ນ ເພິ່ນບໍ່ຮູ້ເວົ້າ. ແຕ່ລະເທື່ອນີ້ຝົນຕົກ ແລະ ຮົ່ວບໍ່ສັງກະສີ? ເອົ້າ ກໍຮົ່ວໝົດແຫຼະ. ນອນບໍ່ໄດ້ເລີຍ? ນອນບໍ່ໄດ້. ເຮັດແນວໃດນອນບໍ່ໄດ້ນະ? ພາກັນເຮັດແນວໃດຢູ່? ຮະ? ນັ່ງ? ຂີ້ນັ່ງໄວ້ ນັ່ງຢູ່ ນັ່ງຢືນເບິ່ງຊື່ໆ. ເຄື່ອງບໍ່ປຽກບໍ່? ເອົ້າ ກໍປຽກໝົດແລ້ວ ກໍປັດຜ້າແດດແລ້ວໄປຕາກອີກ ເຮັດແນວໃດ ບໍ່ມີ. ແນວນັ້ນເນາະ. ບໍ່ມີເງິນຢາກຊື້ ບໍ່ມີເງິນຢາກຊື້. ອັນນີ້ກໍມີແຕ່ຊື້ເຂົ້າຕະຫຼອດ. ໂອ້ ຕ້ອງໄດ້ຊື້ເຂົ້າກິນນີ້ເນາະ. ແມ່ນ ຢູ່ເຮືອນນັ້ນ ເປົາໜຶ່ງ 5-6 ແສນ. ກຸ້ມດົນບໍ່? ບໍ່ໄດ້ດົນນະ ເດືອນໜຶ່ງນະ ປະມານສອງເປົາແລ້ວໝົດເຮືອນຂ້ອຍ. ເດືອນໜຶ່ງສອງເປົາ. ສອງເປົາ ສະແດງວ່າເປົາໜຶ່ງກຸ້ມຢູ່ປະມານ 2 ອາທິດເນາະ. ແມ່ນແຫຼະ ແມ່ນແຫຼະ. ຫາເງິນປູກມັນໄດ້ແລ້ວກໍມາຊື້ເຂົ້ານີ້. ແມ່ນ. ເຮັດໄຮ່ບໍ່ກຸ້ມກິນບໍ່? ບໍ່ກຸ້ມ. ມັນເປັນບໍ່ຫຼາຍເນາະ. ບໍ່ຫຼາຍ ມັນບໍ່ດົກເນາະ. ຖືວ່າ 13 ປີແລ້ວເນາະ ສ້າງເຮືອນຫຼັງນີ້ມາເນາະ. ແມ່ນ. ແຕ່ມຸງມັນນີ້ມັນກໍເລີຍຮົ່ວເນາະ. ກໍເລີຍຮົ່ວ ກໍເລີຍຊຶມພີ່ນ້ອງ. ນັ້ນແຫຼະ ກໍມີຜູ້ໃຫຍ່ໃຈບຸນເພິ່ນຢາກຊື້ສັງກະສີໃຫ້ນີ້ ມັນມີແຕ່ຖ້າເຈົ້າພາກັນມຸງພາກັນເຮັດເອງເນາະ ມືມຸງມືເຮັດແຫຼະ ຂ້ອຍຈັ່ງມາຖ່າຍຄລິບໃຫ້ເພິ່ນເບິ່ງ. ຕໍ່ໄປກໍຊິບໍ່ໄດ້ນອນອັນນັ້ນແລ້ວບັດນີ້ ນອນຕາກຝົນແລ້ວບັດນີ້. ແມ່ນ. ຮົ່ວໝົດເລີຍ ໃນຫ້ອງໄທເຈົ້າກໍຮົ່ວ. ຮົ່ວໝົດເລີຍເນາະ ຍ່ອງໆ ຍ່ອງໆ ຢູ່ແລ້ວເນາະ. ແມ່ນ. ນີ້ພີ່ນ້ອງ ຄວາມລຳບາກ ເຮົາມາມື້ນີ້ຄົບພ້ອມໜ້າພ້ອມຕາ ທັງພໍ່ທັງແມ່ເນາະ. ແຕ່ລາວນັ້ນນະ ຂ້ອຍຈື່ແລ້ວເຈົ້າ ມື້ເຮັດແກງອາລ່ອງນັ້ນ ແມ່ນ ເຮັດຄົວ ເຮັດຄົວແກງອາລ່ອງນັ້ນເນາະ. ຂ້ອຍສຳພາດເຈົ້ານັ້ນ ເຈົ້າເປັນທ້າວຂຸນແນວໂຮມບ້ານບໍ່ ຫຼືວ່າເປັນນາຍບ້ານ? ຮະ? ແມ່ຕານສອງອົນນະ ຫົວໜ້າໜ່ວຍ. ຫົວໜ້າໜ່ວຍອາລ່ອງ. ນີ້ພໍ່ເພິ່ນນີ້ເນາະ ບໍ່ຮູ້ແລ້ວເນາະ. ເຈົ້ານີ້ ຂໍອະນຸຍາດຖາມ ມີເມຍດຽວນີ້ລະຫວາ ຫຼືວ່າສອງເມຍ? ເອົາເມຍແຕ່ຕຳອິດນີ້ເສຍແລ້ວ. ເສຍແລ້ວ ເອົາເມຍໃໝ່ອີກ. ເອົາເມຍໃໝ່ບໍ່ນີ້? ນັ້ນລະ ຂ້ອຍຈຶ່ງວ່າ ຂ້ອຍຈຶ່ງວ່ານັ້ນ. ແລ້ວເມຍນີ້ໄດ້ລູກເຈົ້າຈັກຄົນເມຍນີ້? ເມຍນີ້ສອງ. ໄດ້ໃຜແດ່? ຜູ້ນີ້ ກັບຜູ້ຊາຍ ກັບຜູ້ຊາຍນັ້ນ. ອັນນີ້ແມ່ນລູກຕິດບໍ່? ເມຍເກົ່ານີ້. ລູກເມຍເກົ່າມາຢູ່ນຳເຈົ້າ. ນັ້ນລະ ຂ້ອຍຈຶ່ງຢາກຮູ້ເນາະ ບາງເທື່ອບໍ່ຮູ້ວ່າ ສະແດງວ່າຜູ້ເກົ່ານະເສຍເນາະ ເລີຍເອົາເມຍຜູ້ນີ້ໄດ້ຈັກປີລະ? ເມຍນີ້ ເອົາເມຍຜູ້ນີ້ໄດ້ຈັກປີລະ? 2023. ຮະ? ເມຍໂຕນີ້ເດ້ ເມຍໃໝ່ນີ້ເດ້. ຫາກເອົາ 2023 ບໍ່? ແມ່ນ. ຫາກເອົາປີກາຍນີ້ບໍ່? ປີຊືນນີ້ບໍ່? 3 ປີແລ້ວບໍ່? ເອົາ 3 ປີນີ້. ເອົາກັນໃນ 2006 ເດ້. ຮະ? 2026 ເດ້. ປີນີ້ 2026 ລາວເອົາປີ 2023. ເຈົ້າ. 3 ປີ. ເອົາ ບັດນີ້ລະຄືວ່າລູກເຈົ້າຊັ້ນນະນີ້ ນ້ອງນາງຢູນີ້ ລູກຄິງບໍ່? ບໍ່ ລູກ ລູກແມ່ ລູກແມ່. ນີ້ລູກ ນີ້ລູກເຈົ້າ. ແມ່ນ. ນັ້ນລະ ຂ້ອຍຢາກຮູ້ແນວນັ້ນແຫຼະເນາະ ຄັນຊັ້ນບໍ່ຮູ້ເນາະ ເພາະວ່າຂ້ອຍເບິ່ງເຈົ້າອາຍຸຫຼາຍແລ້ວ ແຕ່ວ່າຄືຍັງເມຍ ຍັງໄດ້ ຍັງເມຍໜຸ່ມຢູ່ຂ້ອຍລະ ນັ້ນຂ້ອຍວ່າ ເອົ້າ ອາຍຸ 50 ປາຍ. ບໍ່ເປັນຫຍັງເນາະ ຖາມຊື່ບໍ່ຜິດຕິ? ບໍ່ ເນາະ ທຳມະດາເນາະ. ສະແດງວ່າເຈົ້ານີ້ມີ ບໍ່ມີເງິນນັ້ນ ໃຫ້ດອກ ເຍະຜົວອັນກາອີຍວງ ໂອ້ຍ ກັນຍວງ. ບໍ່ມີເງິນຢູ່ກໍບໍ່ໄປເນາະ. ບໍ່ມີເງິນເຂົາໝົດ ອັນຜູ້ຕາຍນັ້ນ ອັນຜູ້ເສຍນະຮະ. ໝົດຄອບຄົວເຂົາດົນແລ້ວ ແລ້ວເປັນໄຂ້ນັ້ນໄດ້ປະມານ 2 ປີປາຍ ແລ້ວເປັນໄຂ້. ຄວາມໝາຍຄືອັນຜົວເມຍເກົ່າລາວນັ້ນ. ແມ່ນ. ຈົນລາວເສຍເນາະ. ຈົນລາວເສຍ. ອາອີແລ້ວແມ່ນເຈັບແລ້ວເນາະ ອາອີເນາະ. ແມ່ນແຫຼະ ແມ່ນແຫຼະ. ໝົດເງິນ. ບໍ່ໄດ້ລາວມາເອົາເມຍລາວໃໝ່ນີ້. ແມ່ນ. ເຈົ້າເດ້ຊະ ເຈົ້າໄດ້ຜົວເດ້ຊະ? ຜົວຂ້ອຍຕາຍແລ້ວ. ຜົວກໍຕາຍເຈົ້າເນາະ. ອັນນີ້ແມ່ກະມາຍ. ແມ່ນ. ອັນນັ້ນພໍ່ກະມາຍ. ແມ່ນ. ມາເອົາກັນມື້ນີ້ເນາະ. ແມ່ນ. ເອົາ ຮັກແພງກັນດີແລ້ວເນາະ. ສົມພໍເຮົາຈັ່ງວ່າມາເບິ່ງແລ້ວຈັ່ງວ່າ ລາວເພິ່ນຍັງສາວ ເພິ່ນວ່າ ຖືວ່າອາຍຸເພິ່ນກໍຫຼາຍຫັ້ນນະ ກໍເຮົາຈັ່ງວ່າ ແລ້ວບັດລູກສາວເພິ່ນໃຫຍ່ໝົດແລ້ວບັດນີ້ເນາະ. ທີ່ຈິງນະ ອັນນີ້ເປັນລູກທາງແມ່ ອັນນັ້ນລູກທາງພໍ່ເນາະ. ແມ່ນ. ກໍຊື່ກໍຂ້ອງກັນຢູ່ເດ້ ອັນນີ້ນາງຍາມ ອັນນີ້ນາງຢູ ສົມພໍຈະໄດ້ເປັນອ້າຍນ້ອງກັນເນາະ ທ່ານເຈົ້າເນາະ. ແມ່ນ ນາງຍາມນາງຢູ ໄປໃສກະຄືກັນ ເຂົາຖາມວ່າໜ້າຄືກັນ ບໍ່ເຫັນດຽວກັນ. ນັ້ນແຫຼະ ຈັ່ງວ່າທ່ານເຈົ້າຄືໆເດ້ ຄືໆກັນ. ນີ້ແຫຼະ ມື້ນີ້ເອົາກັນນີ້ໄດ້ລູກຈັກຄົນ? ບໍ່ໄດ້ເລີຍບໍ່? ບໍ່ໄດ້ເນາະ. ຢູ່ກັນຍ້ອນຄວາມຮັກຄວາມແພງເນາະ. ແມ່ນ. ເອົາ ດີ ໃຫ້ຮັກໃຫ້ແພງກັນລະດີແລ້ວພີ່ນ້ອງເອີຍ. ອັນນີ້ລະລາວລະມາຢູ່ນຳເຈົ້າບໍ່ ຫຼືເຈົ້າມາຢູ່ນຳລາວນີ້? ຂ້ອຍໄປຢູ່ນຳລາວ. ໂອ້ ນີ້ເຮືອນລາວເນາະ. ເຮືອນຫຼັງຂອງທາງເມຍລາວນະເນາະ. ເຈົ້າລະຢູ່ຕັ້ງອາໄລນ້ຳ? ແມ່ນ. ໄປຕັ້ງອາໄລນ້ຳ ລະມາຢູ່ພີ້. ເຄີຍໄປຖ່າຍຄລິບຢູ່ຕັ້ງອາໄລນ້ຳ 3 ປີ ແຕ່ປີ 2023. ຮູ້ແລ້ວບາດນີ້ພີ່ນ້ອງເນາະ. ເອົ້າ ໂອເຄ ເມືອກ່ອນເດີ ບັດນີ້ເດີ ນ້ອງຢູເດີ. ອ້າຍກັບປະກ່ອນບັດນີ້ ມີແຕ່ຊິໄປເລາະຖ່າຍຄລິບໄປທາງຕັ້ງອາໄລນ້ຳອອກພຸ້ນເລີຍ. ແລ້ວຖ້າບໍ່ໄດ້ມາມື້ແລງ ຄັນອ້າຍຄາແຫຼະ ຄັນມັນ ອ້າຍໄປບາງເທື່ອມັນຄ່ຳເດ້ ແລ້ວເປັນມື້ອື່ນຕອນແລງ 3 ໂມງເນາະ. ແຕ່ວ່າຂ້ອຍຊິໂທບອກລູກສາວເຈົ້າອີກເທື່ອໜຶ່ງ ເພາະວ່າມີເຟສມີເບີກັນແລ້ວ. ມີແຕ່ເມືອນີ້ຈັ່ງຖາມ ມີຈັ່ງຊິແຊັດບອກວ່າ ອ້າຍບໍ່ໄດ້ໄປເດີນ້ອງເດີ ຈັ່ງຊີ້ນາ. ແລ້ວບໍ່ໄດ້ມາມື້ນີ້ ມື້ອື່ນແລ້ວຈັ່ງມາ. ຄັນວ່າອ້າຍບໍ່ຄາວຽກ ອ້າຍຊິມາມື້ນີ້ເລີຍເນາະ. ໂອເຄ ແນວນັ້ນເດີ ບັດນີ້ເດີ ກັບກ່ອນເດີ ບັດນີ້ເດີ. ຢູ່ດີມີແຮງ ບັນຊວນ. ອ້າວ ກັບກ່ອນທ່ານຜູ້ຊົມ ບັດນີ້ກັບປະກ່ອນ. ອັນນີ້ມາຖາມຂ່າວ ຖາມຂ່າວ ຫຼືວ່າມາປະເມີນເບິ່ງຫຼັງຄາມີຫຍັງຕ່າງໆຂອງນ້ອງເພິ່ນນີ້ແຫຼະ. ແລະ ປະຕຸກກໍຊິໄດ້ເດີນທາງຕໍ່ ຊິໄປບ້ານຕັ້ງອາໄລນ້ຳ ອອກໃສ່ປູນລະ ບ້ານອາລາ ຕັ້ງອາໄລນ້ຳ ແລ້ວກໍອອກໃສ່ຕັ້ງອາໄລຈຸດສຸມ ແລ້ວກໍຊິໂຄ້ງເມືອທາງພຸ້ນເລີຍ. ດຽວຈະພາທ່ານຜູ້ຊົມທ່ຽວເບິ່ງຊົມບັນຍາກາດທ່າມກາງຍາມຝົນ. ມື້ນີ້ແມ່ນຝົນຕົກເປັນມື້ທີສອງນັບແຕ່ມື້ວານນີ້ເນາະ ກໍເປັນຝົນຕົກໃໝ່ ເພິ່ນກໍເລີຍໄດ້ຢຸດໃນການໄປເຮັດໄຮ່ເຮັດສວນ ຫຼືວ່າເຂົາເອີ້ນວ່າຄະລຳດິນເນາະ ຄະລຳຟ້າ ຄະລຳດິນປະມານນີ້. Let's go. ເບິ່ງນະກາ ເບິ່ງ ບໍ່ ຜ່ານມາຈາກບ້ານໜອງຢູ ພໍດີຂ້າມນ້ຳເຊມາໄດ້ພີ່ນ້ອງເອີຍ ຫຼືວ່າຂ້າມຂົວສະພານໄມ້ໄຜ່ມາປຸບເນາະ ກໍຈະເຫັນເຮືອນຫຼັງນີ້ແຫຼະ. ໂດຍເຮົາເຂົ້າໄປທາງນັ້ນເນາະ ໄປຮອດຂົວແກ້ງອາລ່ອງ ແລ້ວມານີ້ກໍເຫັນທົ່ງນາພີ່ນ້ອງ ເຫັນເອື້ອຍຂອງນາງຢູເພິ່ນເນາະ ກໍຄືນ້ອງລິງກຳລັງຂຸດກະປູພີ່ນ້ອງ ຂຸດອາລຽງ ອາລຽງ ອາລຽງ ໄດ້ບໍ່? ໄດ້. ປໍໂຕ ເລິກແທ້ບໍ່ມັນຢູ່ນີ້? ເລິກເຕີບເດ້ພີ່ນ້ອງພຸ້ນ. ນີ້ພີ່ນ້ອງ ຝີມືການຂຸດກະປູ. ໄດ້ຈັກໂຕແລ້ວ? ໄດ້ຈັກໂຕແລ້ວ? ປົນລຳ ໄປລຳ. ໃສ ເບິ່ງດູ ຢູ່ໃສກະປູນະ? ກະປູນ້ອຍບໍ່? ກະປູກຶ້ຍໆ ກຶ້ຍ ໆ. ກະປູກຶ້ຍໆ ກະປູແກດໆ. ໄດ້ຈັກໂຕແລ້ວເຈົ້າ? ບໍ່ມີ. ບໍ່ມີ. ໃສເບິ່ງດູ. ຢູ່ຕະລັກເບິ່ງຕິ. ໃສ ໃສເບິ່ງກະປູນະ ເບິ່ງດູ. ເອົາກະປູລາວມາເບິ່ງດູນະ. ໃສ ໃນນີ້ບໍ່? ໃນຖົງນີ້ບໍ່? ໃສ. ໂອ້ ມານີ້ ມາ ມາ. ອັນໃດກະປູ? ໂອ້ ອາຣຽງ. ບໍ່ແມ່ນເນາະກະປູເນາະ ອາຣຽງ. ນີ້ພີ່ນ້ອງ ອັນນີ້ຄືກະປູເພິ່ນມາຂຸດເອົາ ໂຕນ້ອຍໆນີ້ພີ່ນ້ອງ. ໄປເຮັດແນວໃດກິນນີ້? ຕາຈາໂຣ ຈາບັງຕຽວບັງເຍາະ. ຕາຈາບັງຕຽວບັງເຍາະ. ນີ້ພີ່ນ້ອງ ເພິ່ນໄປລ້າງຄັກໆ ແລ້ວກໍເພິ່ນກໍໄປແກງໃສ່ໝາກເຜັດ ແລ້ວກໍໝາກເຜັດ ເກືອ ແປ້ງນົວ ອີ່ຫຍັງປະມານນີ້ ແລ້ວກໍໃສ່ບັງເຍາະ ກໍຄືໜໍ່ໄມ້ສົ້ມພີ່ນ້ອງເນາະ. ອ້າວ ໂອ້ ນີ້ ເພື່ອຊິໄດ້ຂຸດເຫັນກະປູພີ່ນ້ອງພຸ້ນ ມັກເລິກ ໆ. ແມ່ເບິ່ງປີອອນແບບນີ້. ເກັ່ງເນາະພຸ້ນ ຂຸດຕາມໄຮ່ຕາມນານີ້ແຫຼະເນາະ. ອັນນີ້ຄືເຂົາເອີ້ນວ່າວິຖີຊີວິດຂອງຊາວບ້ານໃນຊົນນະບົດເນາະ ຫາຂຸດກະປູ. ຈູກັນເດີ. ຕອນແລງຈັກໂມງເຈົ້າເມືອນີ້? ຈັກໂມງເມືອບ້ານນີ້? ຈູດຸງ ຈູ ຈູ ມີຫຍັງໂດຍ ມື້ນີ້ມີຫຍັງໂດຍ ຈູ ມື້ນີ້ຈູ. 10 ໂມງຈູ. ຫຶ 10 ໂມງ ແນ່ 10 ໂມງ ອັນນີ້ກໍ 12 ແລ້ວ. ນີ້ໆ ຂ້ອຍຊິບອກເຈົ້ານີ້ 2 ໂມງແລງນີ້ ຈັກໜ້ອຍນີ້ ອີກ 2 ຊົ່ວໂມງນີ້ 2 ໂມງແລງນະ ຂ້ອຍຊິເອົາສັງກະສີເມືອໃຫ້ເຈົ້າຢູ່ເຮືອນ. ແລະຕອນແລງແຫຼະ ຕອນແລງປະມານ 3 ໂມງແຫຼະ ເຮົາພາກັນໄປຫາສັກເສີດ ຢູ່ນ້ຳເຊລະນອງເດີ. ປະເຈົ້າພາໄປເດີ. ກັບນາງຍູ ນາງຍາ ນາງຍູ ນາງຍາມເດີ. ກັບເຈົ້າໄດ໋. ນີ້ກັບຜູ້ນີ້ພ້ອມ. ໄປບໍ່? ຫາສັກເສີດເນາະ. 3 ໂມງເດີ. ລະໄປເດ້. ໄດ້ ໄປ. ເປາະໄດ້. ໄດ້. ໂອເຄ ເມືອກ່ອນຊະມື້ນີ້.